ໄປ ເອົາໄວ້. ຈັບແຂນຕົວນີ້ຊື່ກ່ອນ ນ້ອຍ. ອາລິຍາອ້າຍ ຍັງແມ່ນບໍ່ໄດ້ໝາກໝອງເນາະ. ອໍ ໂທ້ ໂອ້ຍ ໂອ້ຍ ໄປລົງ ດຶງ ດຶງ ໂອ້ຍ ຢູ່ຫ້ອງນ້ຳພຸ້ນ ດຽວຈັ່ງຍ່າງມາເບິ່ງ. ແລ້ວກໍມີອີກນີ້ພີ່ນ້ອງເອີຍ ແລ້ວກໍອັນນີ້ຂາຍາວ ຕົວນີ້ຂາຍາວເນາະ. ໄປປ່ຽນຢູ່ຂ້າງນອກພຸ້ນ ແລ້ວຈັ່ງເຂົ້າມາເດີ. ຕະກີ້ຄິດວ່າຊິຕັດຜົມໃຫ້ເພິ່ນກ່ອນ ຈັ່ງໃຫ້ເພິ່ນໃສ່ນະ ແຕ່ວ່າບໍ່ເປັນຫຍັງ ພໍ່ເພິ່ນຊິໄປຕັດເອງແຫຼະ. ໃຫ້ເພິ່ນໄປປ່ຽນມາໃຫ້ເບິ່ງກ່ອນມື້ນີ້ ພີ່ນ້ອງ ຊິຫຼໍ່ສ່ຳໃດເນາະ. ບໍ່ ໂທ້ ໂອ້ ດຽວໆໆ ຍັງອັນຫາແນວປາດເອົາເອງໂຕນີ້. ນັ້ນແຫຼະ ຈະວ່າ ມາເບິ່ງຢູ່ເນາະ. ເອົາ ຍ່າງອອກມານອກພີ້. ວ້າ ໂທ້ ຂໍໂທດເດີພໍ່ເດີ ເນາະ ເບິ່ງກ່ອນ ເບິ່ງແລ້ວຄືເປັນຕາ ໂອ້ໂທ້ ເນາະ ເປັນຈັ່ງໃດບາດນີ້ພີ່ນ້ອງເອີຍ ນີ້ ລຸກໃໝ່ຂອງພໍ່ຕູ້ແມ່ນ້ອງລັງເດີ ຍົກມືຂຶ້ນເດີ. ຂອບໃຈທາງແມ່ເພິ່ນແດ່ເດີ ເພິ່ນຊື້ຂອງອີ່ຫຍັງມາໃຫ້ນີ້. ອ້າວ ຂອບໃຈ ແມ່ຫຍັງວ່າ ເອີ້ນ ແມ່ໃຈດີ ແມ່ໃຈດີ ແຕ່ວ່າຝາກເຄື່ອງມາໃຫ້ພໍ່ນ້ອງທິງ ພໍ່ນ້ອງລັງ ເຮັດໄດ້ເຄື່ອງຈັກແມ່ ເຮົາກໍຊິໄລ່ບໍ່ຮູ້ແລ້ວ ໝົດເທົ່ານັ້ນແຫຼະພໍ່ກໍ ທີ່ຮັກທີ່ແພງ ທີ່ແຕ່ເກົ່າກໍເພິ່ນນັ້ນແຫຼະຮັກແພງ ທີ່ເພິ່ນກໍເພິ່ນໃນເຮືອນບອກເຮົາ ມັນກໍເສຍແລ້ວນະ ແຕ່ນີ້ຕໍ່ໄປໃຫ້ອາຍຸບຸນຍືນ ໃຫ້ເບິ່ງກັນແຍງກັນນີ້ລະ ເຮົາ. ໂຕ ໃຫ້ກໍຊິຂຶ້ນເຮືອນໃໝ່ບາດນີ້ພີ່ນ້ອງ ເຂົ້າຂອງເນາະ ເຕັມຫຼັງລົດເອີ້ນເທີນຢູ່ພີ່ນ້ອງເອີຍ. ເອົາ ເຂົ້າມາພີ້ ມາພີ້ ອັນຕາກ້ອງເຮົາ ມາພີ້ ມາພີ້ເນາະ ຫຍັບມາອີກລູກມາ. ຢ້ານລົດເດ້ພີ່ນ້ອງເອີຍ. ເນາະ ກ່ອນອື່ນເດີເນາະ ທັກທາຍສະບາຍດີ ທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຕໍ່ຈາກຄລິບກ່ອນມາຮອດຈອດເຖິງເນາະ ທີ່ນີ້ເຖິງເວລາແລ້ວ ພີ່ນ້ອງ ກໍຊິມາມອບຂອງຈາກແມ່ໃຈບຸນຈາກຝັ່ງຕ່າງປະເທດ ພີ່ນ້ອງເອີຍເນາະ. ແມ່ເພິ່ນເປັນຄົນໄທເດີ ແມ່ເພິ່ນບໍ່ປະສົງອອກນາມ ພີ່ນ້ອງເອີຍເນາະ. ແມ່ເພິ່ນໃຫ້ເອີ້ນຊື່ໃນນາມແມ່ໃຈບຸນວ່າຊັ້ນ ພີ່ນ້ອງ ກໍພໍເນາະ. ເພິ່ນຢູ່ທາງປະເທດສະວິດເຊີແລນເດີ ເປັນຜູ້ທີ່ມີພະຄຸນກັບຊຸມເຈົ້າເນາະ. ແມ່ເພິ່ນນອກຈາກເຂົ້າຂອງໃນຫຼັງລົດມື້ນີ້ ພີ່ນ້ອງເອີຍ ແມ່ເພິ່ນຍັງຊ່ອຍສັງກະສີເຈົ້າເນາະ. ມື້ອື່ນອີ່ຫຼ້າເພິ່ນວ່າມັກສີຊັອກໂກແລັດ ພີ່ນ້ອງເອີຍ ຫຼືວ່າສີອັນນັ້ນເນາະ ສີຫຍັງເກາະ ສີຕັບໝູເນາະ. ມັນຊິມີສີດຽວນັ້ນແຫຼະ ພີ່ນ້ອງເອີຍ ສີຄ້າຍໆສີຕັບໝູ ສີຊັອກໂກແລັດເນາະ. ນ້ອງທາງມັກນຳຢູ່ບໍ່ ສີຊັອກໂກແລັດ? ມັກຢູ່ ມັກຢູ່. ນ້ອງວ່າງາມແລ້ວກໍອ້າຍກໍວ່າງາມແລ້ວເນາະ. ແຕ່ວ່າເຮືອນຫຼັງນີ້ນັ້ນຊິເຮັດແຕ່ສອງຫ້ອງເດ້ພີ່ນ້ອງເດີ ແຕ່ຫ້ອງຕົວໜຶ່ງນະເປັນຫ້ອງໃຫຍ່ ຊຸມເຈົ້າຂັ້ນເອົາເອງເນາະ. ໂດຍ ເອົາຜ້າມ່ານ ເອົາຜ້າກັ້ງຂັ້ນໃຫ້ພໍ່ນອນຂ້າງໜຶ່ງ ແລ້ວກໍນ້ອງທາງນອນຂ້າງໜຶ່ງ. ແຕ່ວ່າທາງເອື້ອຍໃຈດີເພິ່ນນັ້ນຢາກໃຫ້ນ້ອງລາງເພິ່ນນີ້ມີຫ້ອງເປັນຂອງຕົວເອງເນາະ ຫ້ອງໜຶ່ງເລີຍສະເພາະຂອງລາວນະເນາະ. ບັດເພື່ອນ້ອງເພິ່ນເອົາລູກເອົາເມຍ ລູກເອົາຜົວໄປເນາະ ກະຫ້ອງນັ້ນກະຊິເປັນຫ້ອງຂອງນ້ອງທາງບາດນີ້. ບາດລາວໄປຢູ່ນຳລູກນຳຜົວແລ້ວຫັ້ນນະ ບາງເທື່ອລາວອາດຈະເອົາຜົວມາຢູ່ເຮືອນນຳແມ່ນບໍ່? ບໍ່ ບໍ່. ບໍ່ ໜ້ອຍຢູ່. ເອີຍ ນ້ອງເພິ່ນຍັງບໍ່ຢາກໃຫ້ເວົ້າເລື່ອງອັນເອົາລູກເອົາຜົວໄດ໋ພີ່ນ້ອງ ນ້ອງເພິ່ນຍັງນ້ອຍຢູ່. ນີ້ກໍ ເອົາລົງ ເອົາລົງຕິ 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 ນີ້ ເອົາລົງເອົາຫົວນະ. ເອົາລົງ ເອົາລົງ ຍິ້ມໃສ່ກ້ອງອັນປ້າລຸງເພິ່ນພຸ້ນເນາະ. ຈ້າ ນີ້ກໍຢາກໃຫ້ຂ້ອຍແຂ້ວຂ້ອຍອອກ ແຕ່ນຳບໍ່. ຫຶ? ເພິ່ນຢາກໃຫ້ຂ້ອຍຍິ້ມແຂ້ວຂ້ອຍອອກ. ຢາກໃຫ້ເພິ່ນຍິ້ມແຂ້ວ ຢາກໃຫ້ແຂ້ວບ້ອງຄືເພິ່ນ. ເອີຍ ເນາະ ບໍ່ ແຂ້ວນ້ອງເພິ່ນແຂ້ວຫຼາຍເດ້ພີ່ນ້ອງເອີຍເນາະ. ແຂ້ວ ເອົາແຂ້ວບ້ອງໄປເຊີໄພລາວ ລາວຫົວຕື່ນ ຫົວຕື່ນ ເມື່ອກີ້ນີ້ນະ. ແມ່ນ ເອີຍ ເນາະ ເອົາ ພີ່ນ້ອງເອີຍ ມາ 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 ໄດ້ເປັນດຽວນີ້ກໍໄດ້. ມາເບິ່ງ ມາເບິ່ງພີ້ບາດນີ້ພີ່ນ້ອງ. ນີ້ເນາະ ຫຼາຍຢ່າງນີ້ພີ່ນ້ອງເອີຍ. ມາພີ້ ມາພີ້ເນາະ ເອົາຂຶ້ນໄປໄວ້ອັນໝ່ອງນອນເຈົ້າກ່ອນ ໝ່ອງນອນຂອງອັນພໍ່ເຈົ້າກ່ອນ. ອັນນີ້ນະຂອງພໍ່ເຈົ້າອັນໜຶ່ງ ຂອງແມ່ເຈົ້າອັນໜຶ່ງເດີ. ໄປເອົາຢູ່ນີ້. ນີ້ ເອົາ ດຽວຈັ່ງຂຶ້ນໄປເບິ່ງຢູ່ເທິງເຮືອນກໍໄດ້ ໄປ ອ່ະ ນີ້ ເນາະ ເອົາ ນ້ອງທາງເອົາໂຕນີ້ກໍໄດ້ເຈົ້າ ສີ່ອັນນະແມ່ນເບິດເລີຍເນາະ ແລ້ວຈັ່ງມາເອົາອີກຮອບສອງ ຫິ້ວເອົາໂລດເບິດ ໄປ ເອົາໄວ້. ຈັບແຄ່ໂຕນີ້ຊື່ກ່ອນ ນ້ອຍ ອາລິຍາອາຍ ຍັງແມ່ນບໍ່ໄດ້ໝາກໝອງເນາະ. ດຽວເຮົາຈຶ່ງກັບມາເອົາອີກ. ອຶບ ເປື້ອນນີ້ເດີພີ່ນ້ອງເອີຍ. ຮຶບ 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 ໂທ້ ເນາະ ໃສ່ ເດີ ເອົາມາລຽງໄວ້ພີ້ກ່ອນລູກ ເອົາໄວ້ພີ້ກ່ອນເນາະ. ນີ້ເອົາມາໄວ້ນີ້ກ່ອນເນາະ ນີ້ ແລ້ວກໍເອົາມາພີ້ເຂົ້າ ເອົາມາວາງໄວ້ນີ້ກ່ອນເນາະ. ໂອ້ ຢາກມືດແລ້ວເນາະ. ໄປ ເຮົາໄປເອົາອີກພີ່ນ້ອງເອີຍ. ໂອ້ ເຮົາເພີ່ມອັນນີ້ມາອີກ ອັນນີ້ເນາະ ເພາະວ່າມັນປຽກເນາະ ເວລາຍາມກາງຄ່ຳກາງຄືນ ຝົນຕົກຝົນລິນມັນປຽກວ່າຊັ້ນຊະ. ໄປ ລົງໄປແບກຂອງໜັກບາດນີ້. ໂອ້ຍ ທາງບ່າວເຜິ້ງອັນຖ່າຍຢູ່ພີ້ກໍໄດ້ເນາະ ຢ້ານວ່າຍ່າງເມື່ອຍ. ເອົາແນວເບົາກໍໄດ້ນ້ອງລັງ. ເອົາແນວເບົາຢູ່ແລ້ວ. ນ້ອງນັ້ນເອົາມາເອົານີ້ເຮົາ ໂຕໜັກ. ໂຕຢ້ານເລີຍໂຕນະ. ເອີຍ ນະ ແລ້ວມີຄົນໃນແນວ ປຶບ ເອົາແລ້ວລົງໃສ່ນີ້ກໍໄດ້. ຮະ ເຂົ້າໄວ້ໃນ ໄປ ເອົາ ໂອ້ ໜັກເດ້. ໄປ ປຶບ ເຮີ້ຍ ເຮັດຈັ່ງໃດບາດນີ້? ປຶບ ໂອ້ຍ ພີ່ນ້ອງເອີຍ ເອົາຕ້ອງໃສ່ ເພາະວ່າທາງຂຶ້ນບໍ່ຮອດ. ໄປ ລຸຍ ເຮັດ ຮຶບ ໂອ້ຍ ເຮັດດີໄດ້ບາດນີ້ ເຈົ້າຂຶ້ນເທິງກ່ອນ. ຮຶບ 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 ໂທ້ ໂອ້ຍ ໂອ້ຍ ໄປລົງນີ້ ດຶງ ດຶງ ໂອ້ຍ ເອີຍ ມາ ເຂົ້າມາໃນພີ້ບາດນີ້. ອ່ະ ວາງນີ້ກ່ອນເນາະ. ໄປເບິ່ງຢູ່ ເບິ່ງກັນເດີ. ໄປໃສ? ໂອ້ຍ ສັນຈອນນີ້ເນາະ ໄປໃສກໍບໍ່ບາຍຄ່ະ. ເນາະ ເອີ ມີມຸ້ງ ມຸ້ງສອງອັນ ເອົາ ເຂົ້າເຈົ້າ ເຈົ້າພໍ່ ເປັນເຂົ້າເຈົ້າ ກິນເຂົ້າເຈົ້າເອົາເຈົ້ານະເນາະ. ເພິ່ນບໍ່ໃຫ້ກິນເຂົ້າໜຽວ ກິນເຂົ້າໜຽວມັນຍ່ອຍຍາກ ມັນມີນ້ຳຕານຫຼາຍ ແລ້ວຊິເຮັດໃຫ້ເມື່ອຍເນາະ. ແມ່ເພິ່ນກໍໃສ່ທຸກລາຍລະອຽດດີໆ ພີ່ນ້ອງເອີຍເນາະ. ມາເປີດຮ້ານຄ້າໃຫ້ອີກມື້ນີ້. ເອົາ ຮຶບ ຮຶບ ນີ້ເນາະ. ໂຕນີ້ເອົາໄວ້ ເບິ່ງ ອັນນີ້ແມ່ເພິ່ນໃຫ້ຊື້ມາພີ່ນ້ອງເອີຍ ເປັນກະຖັງໃສ່ນ້ຳເພິ່ນວ່າ ຂະໜາດໃຫຍ່ແຕ່ວ່າບໍ່ໃຫ້ສູງຫຼາຍ ແຕ່ວ່າຄືຊິຖືກຕາມທີ່ແມ່ເພິ່ນບອກຢູ່ບໍ່ເນາະ. ສະເພາະອັນດຽວນີ້ 500,000 ພີ່ນ້ອງ ຫຼືວ່າ 800 ບາດ ອັນດຽວນີ້ເນາະ. ເນາະ ແມ່ເພິ່ນອາດຈະໃຫ້ຊື້ມາໃສ່ນ້ຳນີ້ແຫຼະເນາະ. ມາພີ້ນ້ອງຫຼັງ ອາດຈະໃຫ້ຊື້ມາໃສ່ນ້ຳອີ່ຫຍັງສັກຢ່າງນີ້ແຫຼະ. ຕັ້ງໄວ້ນີ້ກ່ອນກໍໄດ້ເນາະ ໂຕນີ້ເນາະ. ພໍດີພຽງນີ້ ບໍ່ສູງພີ່ນ້ອງ ແຕ່ວ່າໃຫຍ່ ນ້ຳນີ້ປະມານຫຼາຍເຕີບເນາະ ເກືອບປະມານ 500 ເກືອບບໍ່ຮອດອັນວ່າພັນເນາະ ບໍ່ຮອດພັນ ກະປະມານ 500 ລິດນີ້ພີ່ນ້ອງເນາະ ໃຫຍ່. ແລ້ວກະຍັງມີເສື້ອກັບໂສ້ງຂອງທາງພໍ່ເພິ່ນເນາະ ແຕ່ວ່າບ່າວຈັນຊິເກັບໄວ້ກ່ອນ ຕົວເສື້ອກັບໂສ້ງນີ້ເນາະ ເປັນເສື້ອໂສ້ງເພິ່ນ ຊິເກັບໄວ້ກ່ອນ ເພາະວ່າມື້ອື່ນເນາະ ບ່າວຈັນຊິ ຖ້າພໍ່ເພິ່ນບໍ່ລັງກຽດ ພີ່ນ້ອງເອີຍເນາະ ຕັດຜົມໃຫ້ພໍ່ເຈົ້າເດີພໍ່ເດີ. ໃຫ້ລູກຕັດໄດ້ບໍ່? ຮະ ລາວບໍ່ຢາກໃຫ້ຕັດ ລາວບໍ່ຢາກໃຫ້ຕັດ ລາວບໍ່ເຊື່ອສີມືນະ ພີ່ນ້ອງເອີຍເນາະ. ແມ່ຊິຕັດຜົມແລ້ວກໍຊິປ່ຽນເສື້ອໂສ້ງໃຫ້ນະເນາະ ເພາະວ່າເຫັນເສື້ອໂສ້ງພໍ່ເພິ່ນ ໂຕເກົ່າຫຼາຍປີແລ້ວວ່າຊັ້ນເນາະ. ຈັ່ງຊັ້ນກະອັນໃຫ້ນ້ອງທາງລົງໄປເອົາໂລດຊັ້ນ ກໍວ່າພໍ່ເພິ່ນຊິໄປຕັດເອງຫັ້ນນະເນາະ ກໍວ່າເພິ່ນຊິໄປຕັດເອງ ດຽວໄປເອົານຳລົດມາໄປເນາະ. ນ້ອງທາງ ນ້ອງທາງໄປໃສລະ? ມັນຊິມີຢູ່ໃນທຸກຢ່າງຫັ້ນເນາະ. ເອົາ ອັນສະຕັອກກ່ອນກໍໄດ້ ເອີ້ນແມ່ມານຳ. ໃສຕູ້ແມ່ເດ້? ແຈ້ງຢູ່ບໍ່ ທາງບ່າວເຜິ້ງເພິ່ນເນາະ? ມັນຢາກສະທ້ອນອັນນີ້ເນາະ. ກໍເປັນຫຍັງດອກພີ່ນ້ອງເອີຍ. ນ້ອງລາງຂຶ້ນໄປນັ່ງຮຽງແມ່ ດຽວລະບ່າວຊິເບິ່ງ ພີ່ນ້ອງເອີຍເນາະ. ແຕ່ແພັດກໍໄດ້ເດີບ່າວເຜິ້ງ ແຕ່ໄຟເບິ່ງຢູ່. ໄດ້ບໍ່? ໃຫ້ນ້ອງອັນນ່າ ທາງເອີຍ ທາງສຽບໄຟເບິ່ງຢູ່ລູກ. ແມ່ ມັນຢ້ານມັນມືດເດ້ເນາະ ເພາະວ່າເອົາເຂົ້າມາພີ້ຝົນຕົກພີ່ນ້ອງເອີຍເນາະ. ເພາະວ່າຢ້ານບ່າວຈັນຫຼົງລືມຫັ້ນນະ ຢ້ານວ່າຊື້ບໍ່ຄົງບໍ່ຄົບຫັ້ນນະ ພີ່ນ້ອງເອີຍເນາະ. ກໍຄືຊິຄົບຢູ່ ເຕັມຫຼັງເຮືອນນ້ອຍແລ້ວບາດເນາະ. ຫຼາຍສິ່ງຫຼາຍຢ່າງ. ໂອເຄ ນີ້ເນາະ ໄດ້ບໍ່? ຄືຊິໄດ້. ເອົາແມ່ ສະບາຍດີປ້າລຸງແດ່. ສະບາຍດີນ້ອງລາງເນາະ. ໂອ້ຍ ພີ່ນ້ອງເອີຍເນາະ ກະປາດໂທ້ ອັນນີ້ຍັງບໍ່ທັນໄດ້ຂຶ້ນເຮືອນຂຶ້ນຊານເດ້. ອັນນີ້ບໍ່ແມ່ນເພິ່ນເອົາມາໃຫ້ຂອງຂຶ້ນເຮືອນເດ້ເນາະ ເອົາມາໃຫ້ກິນ ເອົາມາໃຫ້ໃຊ້ເດີເນາະ. ອັນນີ້ພີ່ນ້ອງເອີຍ ເປັນນັບແຕ່ໂຕນີ້ກ່ອນເນາະ ກະລະມັງເນາະ ແລ້ວກະຜ້າ ອັນນີ້ເອົາໄວ້ວ່າຕອນຊຸມເຈົ້າເຮັດກິນນະ ກວບໄວ້ເດີ. ແມ່ເພິ່ນວ່າຊຸມເຈົ້າຍັງບໍ່ມີ ເວລາຊຸມເຈົ້າກິນຫຍັງບໍ່ເບິດແຫຼະ ແມງວັນມັນຕອມເນາະ. ມັນຊິເປັນພະຍາດ ເພິ່ນວ່າ ພີ່ນ້ອງເອີຍ ກໍເລີຍໃຫ້ມາກວບອາຫານເດີ. ອັນນີ້ມຸ້ງ ມຸ້ງໃຫ້ອາທາງອັນໜຶ່ງ ເວລາລາວຂຶ້ນໄປນອນຢູ່ນຳນ້ອງທິງມື້ແລງ ໃຫ້ນ້ອງເພິ່ນອັນໜຶ່ງ. ອັນນີ້ໃຫ້ພໍ່ກາງຢູ່ນີ້ເພິ່ນວ່າເນາະ ເຫັນຊຸມເຈົ້ານອນບໍ່ກາງມຸ້ງ ຍຸງຫຼາຍເນາະ ອັນຕະລາຍ ເປັນໄຂ້ຍຸງເດ້ເພິ່ນວ່າ ພີ່ນ້ອງເອີຍເນາະ. ແລ້ວກະເສື້ອເນາະ ເສື້ອສອງຜືນນີ້ໃຫ້ພໍ່ອັນໜຶ່ງ ໃຫ້ແມ່ອັນໜຶ່ງເດີ. ປູເດີມື້ແລງເດີ. ບໍ່ແມ່ນບໍ່ປູເດ້ ເພິ່ນຊື້ມາໃຫ້ເດ້. ບໍ່ແລ້ວ ປູເພິ່ນໃຫ້ປູນອນນີ້. ໂອ້ຍ ມັນປຽກນີ້ ຊັກມັນ ຮະ ມັນປຽກ. ຢ້ານ ເອົ້າ ຢ້ານຝົນຕົກ ຫົວໝົດ. ເອົາໄວ້ ເອົາແມ່ນກ່ອນນີ້ແຫຼະ. ເອົ້າ ເພິ່ນວ່າເຫັນຊຸມເຈົ້ານອນແປ້ນແບບນີ້ມັນເຈັບຫຼັງ. ໄລຍະບໍ່ຫຼາຍ ຍັງ 4-5 ມື້ນະ ບໍ່ຫຼາຍດອກ 10 ມື້ສ່ຳນັ້ນແຫຼະ. ໂອ້ຍ ລາວບໍ່ຢາກເກີນໃຊ້ກ່ອນນະ ພີ່ນ້ອງເອີຍ. ໃຊ້ ເອົ້າ ແລ້ວແຕ່ເນາະ ເພິ່ນຊື້ມາໃຫ້ເດີ ເນາະ. ດີໃຈ ແລ້ວກໍໝອນ ນີ້ ໝອນແກະເນາະ. ໝອນໝູນມື້ແລງເດີ ເນາະ. ນີ້ພີ່ນ້ອງເດີ ອັນນີ້ເຂົ້າຈ້າວເດີພໍ່ເດີ. ໂດຍ ໂດຍ. ເຂົ້າຈ້າວ ອັນເອົາໄວ້ຫຸງ ເອົາໄວ້ກິນ. ອັນນີ້ເພິ່ນຊື້ມາໃຫ້ສະເພາະເຈົ້າໂດຍສະເພາະ ເພາະວ່າຄົນອັນນ່າເຖົ້າ ເປັນພະຍາດແດ່ ກະກິນໂຕນີ້ມັນຈັ່ງຍ່ອຍງ່າຍເນາະ. ເນາະ ມີແຕ່ຄືວ່າແລ້ວເພິ່ນບໍ່ມີໝໍ້ຫຸງເຂົ້າຊ້ຳເນາະ ນ້ອງ ໝໍ້ນີ້ ໃສ່ໝໍ້ແກງນີ້ແຫຼະເນາະ. ຫຸງເອົາຖ້າເດີເນາະ ຈຳນວນສີ່ຖົງພີ່ນ້ອງເອີຍ ຖົງລະ 5 ກິໂລເນາະ ກະປະມານ 20 ກິໂລພີ່ນ້ອງເອີຍ. ອັນນີ້ເປັນອາຕຽວ ອາຕຽວແຫ້ງເດີ ອັນນີ້ເປັນກະທຽມ ເອົາໄວ້ຕຳໝາກຫຸ່ງ. ເຫັນນ້ອງລັງເພິ່ນວ່າບໍ່ມີກະທຽມວ່າຊັ້ນເນາະ ເວລາຜັດຫັ້ນຜັດນີ້ເນາະ. ແລ້ວກະຢູ່ໃນນີ້ນີ້ຫຼາຍຢ່າງໂຕນີ້ພີ່ນ້ອງເອີຍ ມື້ໜ້າພຸ້ນແຫຼະຊິອະທິບາຍບອກນ້ອງເພິ່ນເພີ່ມເຕີມ ເພາະວ່າແມ່ເພິ່ນສັ່ງໃຫ້ຄົບເບິດເລີຍເນາະ. ເດ້ ຊິເອົາອອກມາເບິດນີ້ກໍພໍແຮງອີກນີ້ພີ່ນ້ອງເນາະ. ດຽວເດີ ນີ້ເນາະ ນີ້ ເອົາມາໃຫ້ແມ່ເພິ່ນເບິ່ງເບິດແຫຼະເນາະ. ນີ້ ອັນນີ້ເກືອ ເກືອຫ້າຫໍ່ເດີ. ພີ່ນ້ອງ ນ້ຳມັນຫອຍ ນ້ຳມັນພືດ ອັນນີ້ຊອດເນາະ ຊອດຜາຂຽວ ອັນນີ້ຊອດຜາຂາວ ພີ່ນ້ອງເອີຍ. ດຽວຊິແນະນຳເພິ່ນວິທີກິນ. ໂຕນີ້ກະຊິດໃສ່ໄຂ່ຈຽວ ໃສ່ເຂົ້າຫຸງຊື່ໆ ກະກິນໄດ້ ເດັກນ້ອຍກິນໄດ້. ໂຕນີ້ເພາະ ບໍ່ຕ້ອງໃສ່ຫຼາຍ. ຊິດໃສ່ເວລາຫຸງເຂົ້າມາແລ້ວກະຈວດໆໆໃສ່ ແຊບເນາະ. ແລ້ວກະມີ ໂຕນີ້ນ້ຳມັນໝູເນາະ. ແມ່ນ ນ້ຳມັນພືດ ບໍ່ແມ່ນນ້ຳມັນໝູເດີ. ອັນນີ້ລົດດີ ປາດໂທ້ ລົດດີກະກິນຮອດປີໜ້າກະບໍ່ເບິດເນາະ. ໂອ້ ສາມຖົງໃຫຍ່ໆເນາະ. ນີ້ກະປິ ປິສອງອັນເດີເນາະ. ກັບອັນນີ້ເພິ່ນຊື້ມາໃຫ້ສະເພາະຕູ້ພໍ່ໂຕນີ້ ເພິ່ນຊື້ມາໃຫ້ສະເພາະຕູ້ພໍ່ ເວລາຕູ້ພໍ່ກິນ. ອັນນີ້ຂະໜົມເອເຊ ຂະໜົມຢູໂຣ. ອັນນີ້ເພິ່ນວ່າຢາກໃຫ້ເຈົ້າ ອັນແບ່ງໄວ້ໃຫ້ເຈົ້າກິນເອງໂລດໂຕນີ້ເນາະ. ນີ້ ສອງອັນນີ້ເນາະ. ອົມຕີນກັບໂຈກ ເວລາຕົ້ມນ້ຳຮ້ອນຖອກໃສ່ ຄົນກິນເດີ ສະເພາະເຈົ້າເລີຍໂຕນີ້. ເອົາເນາະ ເອົາໄວ້ກິນເນາະ. ແມ່ເພິ່ນວ່າຢາກໃຫ້ເຈົ້າໂດຍສະເພາະໂຕນັ້ນເນາະ. ແລ້ວກະໄຂ່ສອງແຕະເນາະ. ອັນນີ້ເປັນເສື້ອກັນຝົນ ທາງແມ່ເພິ່ນບອກວ່າ ຢາກໃຫ້ຊື້ແບບຄືຂອງອັນອາຈານລາວ ແຕ່ວ່າບໍ່ຈັນບໍ່ເຫັນຂອງອາຈານລາວເນາະ ແຕ່ວ່າເປັນຢ່າງດີເລີຍເນາະ ແພງທີ່ສຸດໃນຮ້ານ ມີຊິບ ມີຫຍັງຢ່າງດີເນາະ. ໜ້າຊິໄວ້ໃຫ້ນ້ອງລັງໂຕນີ້ ເວລາໄປລ້ຽງງົວເດີນ້ອງເດີ. ໂດຍ ເກັບໄວ້ຊຸດໜຶ່ງເນາະ. ແລ້ວກະພີ້ໂຕນີ້ພີ່ນ້ອງເອີຍເນາະ ວ່າຊິປ່ຽນໃຫ້ຕູ້ພໍ່ປ່ຽນເສື້ອນີ້ ປ່ຽນເດ້ນີ້ ປ່ຽນໃຫ້ເບິ່ງນີ້ເດີ. ອັນນີ້ອັນວ່ານ້ຳຕານ ນ້ຳຕານໂລໜຶ່ງເນາະ. ນີ້ເນາະ ຊິໃຫ້ເພິ່ນປ່ຽນໂຕນີ້ໃຫ້ເບິ່ງ ປຶບ ແລ້ວກະໂຕນີ້ ເອົາໄປແກ້ຢູ່ຫ້ອງນ້ຳພຸ້ນ ດຽວຈັ່ງຍ່າງມາເບິ່ງ. ແລ້ວກະມີອີກນີ້ພີ່ນ້ອງເອີຍ ແລ້ວກະອັນນີ້ຂາຍາວ ໂຕນີ້ຂາຍາວເນາະ. ໄປປ່ຽນຢູ່ທາງນອກພຸ້ນ ແລ້ວຈັ່ງເຂົ້າມາເດີ. ຕະກີ້ຄິດວ່າຊິຕັດຜົມໃຫ້ເພິ່ນກ່ອນ ຈັ່ງໃຫ້ເພິ່ນໃສ່ຫັ້ນນະ ແຕ່ວ່າບໍ່ເປັນຫຍັງ ພໍ່ເພິ່ນຊິໄປຕັດເອງແຫຼະ. ໃຫ້ເພິ່ນໄປປ່ຽນມາໃຫ້ເບິ່ງກ່ອນມື້ນີ້ ພີ່ນ້ອງ ຊິຫຼໍ່ສ່ຳໃດເນາະ ຊິຫຼໍ່ຊິເທ່ສ່ຳໃດ ເພາະວ່າເພິ່ນປະເສື້ອໂຕນັ້ນໄວ້ແລ້ວ ຊິລັກເອົາເມືອໂຕນະ ເສື້ອອັນກ້າມສີຊົມພູລາວນີ້ ພີ່ນ້ອງເຫັນມາ 3 ປີແລ້ວເນາະ ກັບກາງເກງແດງນະ ເນາະ ຢ່າໃຫ້ບ່າວຈັນເຫັນເດີ ບ່າວຈັນຊິລັກເອົາເມືອ. ເນາະ ຄົບເນາະ ແມ່ເນາະ. ໄລ່ເບິ່ງເດີແມ່ເດີເນາະ ເບິ່ງນຳ ອັນສິ່ງໃດທີ່ວ່າລູກຊື້ບໍ່ພຽງບໍ່ພໍກະທັກມາບອກລູກໄດ້ພີ່ນ້ອງເອີຍເນາະ. ຄືຊິພໍ ສະເພາະເສື້ອຂອງຕູ້ພໍ່ເພິ່ນນີ້ ພໍດີເບິດ 1000 ບາດພໍດີເນາະ ຊື້ຢ່າງດີເນາະ ໃຫ້ເພິ່ນເລີຍພີ່ນ້ອງເອີຍ ເພາະວ່າເຮົາໄດ້ຊື້ແລ້ວກະຢາກໃຫ້ເພິ່ນໃສ່ຂອງດີໆເນາະ ອັນນະ ສະເພາະເສື້ອສອງຊຸດເນາະ ກາງເກງສອງໂຕນະ ເບິດຢູ່ 600,000 ປາຍເນາະ ພໍດີ 1000 ບາດພໍດີພີ່ນ້ອງເອີຍ. ປາໂຕເນາະ ນ້ອງລາງ ໄດ້ຮ້ານຄ້າອີກແລ້ວນີ້ພີ່ນ້ອງເອີຍເນາະ. ມື້ໜ້າແມ່ເພິ່ນບອກວ່າຢາກໃຫ້ບ່າວຈັນສອນເຈົ້າ ສອນແນວໃດ? ຜັດຜັກເນາະ ຜັດຜັກໃສ່ໄຂ່. ດຽວມີເວລາກ່ອນເນາະ ມີເວລາແບບວ່າກາງວຽນກາງເວັນມັນບໍ່ຟ້າລົມຝົນບໍ່ຕົກ ແລ້ວເຮົາຈັ່ງມາເຮັດນຳກັນເນາະ. ເພາະວ່າຍັງມີອີກຫຼາຍຢ່າງທີ່ນ້ອງເພິ່ນຍັງບໍ່ທັນໄດ້ຮຽນຮູ້ພີ່ນ້ອງເອີຍເນາະ. ແລ້ວກະຖ້າມີໂອກາດຊິໄດ້ພານ້ອງເພິ່ນໄປທ່ຽວເນາະ ໄປຫຼິ້ນຢູ່ຕະຫຼາດຕະລີເນາະ ມັນຈັ່ງຜູ້ຄົນເພິ່ນຈັ່ງອັນ ຍັງອາຍຄືເກົ່າຢູ່ເນາະ. ບໍ່ຕ້ອງອາຍແມ່ ເວລາອ້າຍເຫັນເຈົ້າຄຸຍກັບລຸງໜວດ ຄືບໍ່ເຫັນອາຍ. ວ່າລະ ແຕ່ວ່າຢູ່ແບບນີ້ ແບບບໍ່ໄດ້ຖ່າຍຄລິບ ເພິ່ນກໍຍັງເວົ້າ ເພິ່ນບໍ່ໄດ້ຂີ້ຄຸຍ ເນາະ. ອ້າຍຂີ້ຄຸຍບໍ່? ຂີ້ຄຸຍ ແຕ່ເວລາຖ່າຍຄລິບນີ້ບໍ່ໄດ້ຄຸຍ ແຕ່ສຳລັບເພິ່ນນະ ມີສອງຄົນ ແລ້ວກໍສາມຄົນແດ່ ໄດ້ຖ່າຍຄລິບແລ້ວເພິ່ນກໍຍັງຄຸຍ. ເພາະວ່າທາງບ່າວຈັນນັ້ນ ສ່ວນຫຼາຍເວລາມາຖ່າຍຄລິບນ້ອງເພິ່ນ ແລ້ວຄລິບແລ້ວກໍບ່າວຈັນຊິອອກໄປໂລດນະພີ່ນ້ອງເອີຍເນາະ. ບໍ່ຄືທາງລຸງໜວດເນາະ ທາງລຸງໜວດນີ້ ຢ່າຖ່າຍຄລິບແລ້ວກໍຍັງລົມນຳນ້ອງເພິ່ນຢູ່ຊັ້ນນະເນາະ. ບ່າວຈັນກໍເລີຍມາແຕ່ວຽກໄປຊີ້ ແລ້ວກໍບໍ່ຄ່ອຍໄດ້ສຸງສິງເນາະ ກັບນ້ອງເພິ່ນ. ເວລາແລ້ວຈົບຄລິບຈົບຫຍັງໄປແລ້ວແບບນີ້ກໍ ນ້ອງເພິ່ນກໍໄປໂລດຊີ້ນະພີ່ນ້ອງເອີຍ ບໍ່ມີເວລາໄດ້ລົມກັນບາດນີ້ເນາະ. ກໍເລີຍນ້ອງເພິ່ນກໍຍັງເຂີນໆອາຍໆບ່າວຈັນແດ່ເນາະ ເພາະວ່າຄຸຍກັບນ້ອງເພິ່ນກໍມີແຕ່ເລື່ອງວຽກເລື່ອງງານນະນະ. ອ້າໂທ້ ໃສ່ໆ ຟ້າວ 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 ມາພີ້ກ່ອນ ມາພີ້ ມາພີ້ ມາພີ້ກ່ອນເນາະ. ກໍທຳໄມຢຽບຕີນຂ້ອຍ? ມາພີ້ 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 ອອກມາພີ້ເນາະ. ໃສ່ເບິ່ງຢູ່ຫັ້ນ. ປາໂທ້ ໂອ້ ດຽວ ຍັງອັນຫາແນວປາດເອົາເອງໂຕນີ້. ນັ້ນແຫຼະ ມາ ມາເບິ່ງຢູ່ເນາະ. ເອົາ ຍ່າງອອກມານອກພີ້. ປາໂທ້ ຂໍໂທດເດີພໍ່ເດີ ເນາະ. ເນາະ ເບິ່ງກ່ອນ ເບິ່ງແລ້ວຄືເປັນຕາ ໂອ້ໂທ້ ເນາະ ເປັນຈັ່ງໃດບາດນີ້ພີ່ນ້ອງເອີຍ ນີ້ ລຸກໃໝ່ຂອງຕູ້ພໍ່ເພິ່ນ. ອັນນີ້ວ່າຈັນຊື້ອັນເລືອກເອົາເອງເນາະ ພໍດີຢູ່ເນາະພໍ່. ໃສ່ແອວໜ້ອຍໜຶ່ງເດີ ແລ້ວກະອັນຕິ່ງມັນຍັງບໍ່ທັນໄດ້ອັນນັ້ນເນາະ. ໂອ້ ແລ້ວກະມີຂາຍາວອີກໂຕໜຶ່ງ ແລ້ວກະອັນນີ້ຊື້ມາໃຫ້ສອງໂຕເນາະ. ເອົາລົງມືຊິ ລົງຊິຢູ່ ກໍເລີະແທ້ ເນາະ ດູດີຂຶ້ນນີ້ເດ້ ເນາະ. ມາມື້ໜ້າໃຫ້ໃສ່ໂຕນີ້ເດີ. ຍັງບໍ່ໄດ້ອາບນ້ຳເລີຍ ນີ້ເຮົາກໍຍັງ ບໍ່ໃຫ້ໃສ່ເດີ ໂຕອັນສີແດງນະ. ໂດຍ ກາງເກງໂຕແດງນັ້ນ ປະໄວ້ຊະ. ໂດຍ ຄຳວ່າແພງເພິ່ນ ຮັກເພິ່ນຫຼາຍກະຊັກ ແລ້ວກະເອົາມາໃສ່ຖົງຢາງໄວ້. ໂດຍ ເນາະ ບໍ່ພໍໃສ່ກະຢ່າ ມັນຂາດແລ້ວໂຕນະ. ໂດຍ ເນາະ ໃສ່ໂຕນີ້ກັບໂຕນີ້ເດີບາດນີ້ເດີ. ໂດຍ ງາມເນາະ. ມື້ອື່ນຕັດຜົມເດີ. ໂດຍ ໂດຍ ມື້ອື່ນໃຫ້ອັນນ້ອງທາງພາໄປຕັດຜົມເນາະ. ເພາະວ່າເພິ່ນບໍ່ໃຫ້ວ່າຈັນຕັດເນາະ. ບໍ່ເປັນຫຍັງ ເພິ່ນວ່າເພິ່ນຢາກໄປໃຫ້ຮ້ານຕັດພຸ້ນແຫຼະວ່າຊັ້ນເນາະ. ໂອເຄ ໄປ ໄປພຸ້ນແຫຼະບາດນີ້ເນາະ. ຊິໃຫ້ຂອບມຸກຂອບໃຈທາງແມ່ເພິ່ນກ່ອນ ພີ່ນ້ອງເອີຍເນາະ. ກໍ ເບິ່ງຢູ່ເນາະ. ໂອ້ ຢາກຈັກ ຄົບຢູ່ແຫຼະພີ່ນ້ອງເອີຍເນາະ. ເຫັນທາງແມ່ເພິ່ນບອກມາ ຄືຊິພຽງພໍແລ້ວສ່ຳນີ້. ຄຳວ່າໂຕໃດມັນຕົກຫຼົ່ນ ຍັງວ່າຈັນຍັງອ່ານບໍ່ທົ່ງບໍ່ເຖິງ ກະໃຫ້ແມ່ເພິ່ນທັກມາໃໝ່ເນາະ. ມີກະຖັງໃສ່ນ້ຳ ຜ້າຊີ ກວບອາຫານ ແລ້ວກະທີ່ນອນສອງຜືນ ມຸ້ງສອງດາງ ພີ່ນ້ອງເອີຍ. ແລ້ວກະໝອນ ບ່າວຈັນຊື້ມາໃຫ້ສີ່ໜ່ວຍເດີ. ເຂົ້າສີ່ຖົງເນາະ. ເກືອຫ້າສົບ ແລ້ວກະປາແດກສາມເນາະ ອັນນີ້ຊອດຜາຂາວ ພີ່ນ້ອງເອີຍ ແລ້ວກະຊອດຜາຂຽວ ນ້ຳມັນຫອຍ ນ້ຳມັນພືດເນາະ ກະທຽມ ອັນນີ້ນ້ຳຕານເນາະ ແລ້ວກະກະຕຽວ ພີ່ນ້ອງເອີຍ ແລ້ວກະຂະໜົມເນາະ ແລ້ວກະກະປິ ອັນນີ້ກະປິ ແມ່ເພິ່ນບອກວ່າ ຢາກໃຫ້ນ້ອງລັງເພິ່ນເຮັດນ້ຳພິກກະປິເນາະ ຢາກໃຫ້ນ້ອງລັງເຮັດນ້ຳພິກກະປິກິນກັບອັນໜໍ່ໄມ້ຕົ້ມ ໂດຍ ແຊບເພິ່ນວ່າ ແຊບ ເນາະ ດຽວບ່າວຈັນໄປສຶກສາເບິ່ງກ່ອນ ດຽວຊິພາເຮັດເດີເນາະ ແລ້ວກໍມີໄຂ່ເນາະ ປັນນ້ອງ ອັນນ່າ ນ້ອງງາມ ນ້ອງທິງເພິ່ນນີ້ເດີ ກິນນຳກັນຫັ້ນແຫຼະເນາະ ເອົາ ກະອັນນີ້ເປັນເສື້ອກັນຝົນ ເອົາພໍ່ ຂອງເຈົ້າ ເອົາໄວ້ປ່ຽນກັນເດີ ຂາຍາວກັບເສື້ອອີກໂຕໜຶ່ງ ພີ່ນ້ອງເອີຍ ເນາະ ຄັກແລ້ວບາດນີ້ພີ່ນ້ອງເອີຍ ໄດ້ສົ່ງທະຫານໜຶ່ງເນາະ ຕະກີ້ຄິດວ່າຊິຊື້ເສື້ອທະຫານມາໃຫ້ຢູ່ ເສື້ອແຂນຍາວເນາະ ບໍ່ຊື້ກໍຢ່າເນາະ ມັນເຂົ້າກັນໂລດກັບຄົນ ພີ່ນ້ອງເອີຍ ເລືອກ ພໍ່ກໍດີໃຈໝົດເທົ່ານັ້ນລະກໍໄດ້ ອີກຫຍັງຊື້ ນັ້ນກໍພໍແລ້ວ ເອົາ ອັນນີ້ມີແຕ່ວ່າຊຸມເຈົ້າເກັບໄວ້ເນາະ ອັນນີ້ແມ່ເພິ່ນວ່າຖ້າເປັນໄປໄດ້ຢາກໃຫ້ເຈົ້າໃຊ້ເດີ ມື້ແລງນອນມັນຈັ່ງບໍ່ເຈັບຫຼັງ ບໍ່ໃຊ້ກ່ອນ ແບບໃຫ້ສະບາຍນະ ຢາກນອນເຮືອນໃໝ່ພຸ້ນ ໃຫ້ສະບາຍ ໂອ້ຍເນາະ ແລ້ວກັນເດີພີ່ນ້ອງເອີຍເນາະ ແມ່ເພິ່ນບໍ່ໃຊ້ ກໍບໍ່ເປັນຫຍັງເນາະ ເອົາໄວ້ເດີ ເກັບໄວ້ຊັ້ນພີ່ນ້ອງເອີຍເນາະ ກະດີຄືກັນ ຮູ້ຈັກຖະໜອມເຂົ້າຂອງ ແນມກ້ອງພີ້ວ່າຊະບັດນີ້ເນາະ ນົບມື ນົບມື ເນາະ ນົບມື ເອົາມືລົງຕ່ຳໆແດ່ ໃຫ້ເຫັນໜ້າ ໃຫ້ເຫັນໜ້າ ເອົາລົງຕ່ຳອີກ ໜຶ່ງ ສອງ ຈົບ ແນມພີ້ເດີ ແນມກ້ອງພີ້ເດີ ໜຶ່ງ ສອງ ຕຶບ ໂອເຄເນາະ ພໍ່ ແມ່ ເນາະ ອັນເຂົ້າຂອງທັງເບິດທັງມວນນີ້ເດີ ເປັນຂອງທາງແມ່ໃຈບຸນເພິ່ນ ຢູ່ທາງປະເທດສະວິດເຊີແລນເນາະ ແມ່ເພິ່ນໃຫ້ບ່າວຈັນຊື້ມາໃຫ້ໃນຄັ້ງນີ້ວ່າຊັ້ນ ພີ່ນ້ອງ ເຫັນພໍ່ອາການດີຂຶ້ນເນາະ ແມ່ເພິ່ນກໍດີໃຈເນາະ ໄປຢືມເງິນໃຜມື້ນັ້ນ ອັນມາຈ່າຍ ຢືມເງິນນ້ອງທິງ ເງິນນ້ອງລັງ ເງິນນ້ອງທັງ ຄົນລະ 500,000 ເພິ່ນ 500,000 ເຮົາກໍຂາຍໜໍ່ໄມ້ ແຕ່ລະມື້ນີ້ກໍຊື້ເຂົ້າກໍ 600,000 ເຮົາ ປົວ ອັນ ໃຊ້ພໍ່ນີ້ກໍ 500,000 ເນາະ ພໍດີເປັນ 2 ລ້ານ ພໍດີ 2 ລ້ານ ສີ່ຄົນເຂົາອັນ ເນາະ ຊ່ອຍກັນ ຕາມບ່າວໂນນ ຊື້ສິ້ນເລີຍ ຊື້ເລີຍ ສິ້ນຊອບ ຊື້ສິ້ນແລ້ວຍັງບໍ່ມີເງິນ ບໍ່ມີເງິນໄປຕັດບາດນີ້ ວ່າ ເອົາພໍ່ກ່ອນເນາະ ອັນແນວອື່ນເອົາໄວ້ນຳຫຼັງກ່ອນ ເພາະວ່າພໍ່ມີຜູ້ດຽວ ພີ່ນ້ອງເອີຍ ແລ້ວນ້ອງລັງເດີ ພໍ່ນີ້ ພໍ່ກັບແມ່ນີ້ມີຜູ້ດຽວເດ້ ເຂົາກໍແພງ ເຮົາບໍ່ດຸເຂົາດອກ ເພາະວ່າເພິ່ນເປັນຜູ້ມີພະຄຸນເນາະ ບາດເພິ່ນບໍ່ຢູ່ພຸ້ນແຫຼະ ເຮົາຊິຄິດເຫັນເອງເນາະ ບ່າວຈັນກໍ ພໍ່ບ່າວຈັນກໍເສຍແລ້ວເນາະ ຍັງແຕ່ແມ່ ເພິ່ນມີຜູ້ດຽວ ພີ່ນ້ອງເອີຍ ກໍເບິ່ງແຍງເພິ່ນໃນຕອນທີ່ເພິ່ນຍັງມີລົມຫາຍໃຈເນາະ ເພາະວ່າເພິ່ນເຄີຍອຸ້ມ ເຄີຍດູ ເຄີຍດູແລເຮົາແຕ່ນ້ອຍ ຮັກແພງເຮົາອີ່ຫຼີເດ້ເນາະ ແຮງລູກນີ້ ພີ່ນ້ອງເອີຍ ແຕ່ວ່າເຮົານີ້ເປັນລູກເພື່ອມີມືມີແຂ້ງມີຂາທີ່ແຂງແຮງ ແລ້ວກະດູແລເພິ່ນເນາະ. ນີ້ກໍບໍ່ແມ່ນຢືມເງິນເຂົາ ກໍເງິນເຮົາ ແຕ່ຝາກໄວ້ລູກເອີຍ ຊູຊິຊື້ຫຍັງຊື້ ເຮົາເຖົ້າແລ້ວ ເຮົາບໍ່ຢາກໄດ້ຊົງເຊື່ອແລ້ວ ນັ້ນນະ ແຕ່ວ່າຢືມພັດໃນ ເຮົາເປັນເຈັບເປັນໄຂ້ແລ້ວ ມາໃຫ້ລູກເອີຍຢືມແດ່ ນັ້ນນະ. ກະດຽວຈັ່ງຫາໃຊ້ເພິ່ນເນາະ ນ້ອງທັງກັບລູກ ນ້ອງທິງກັບລູກຢູ່ເນາະ ກໍຄ່ອຍຫາຄ່ອຍນັ້ນຊ່ອຍກັນ ພີ່ນ້ອງເອີຍ ມື້ອື່ນກໍຊິຈ່າຍເງິນໃຫ້ເພິ່ນຢູ່ ນ້ອງທິງກະເພິ່ນຂຸດດິນແລ້ວແລ້ວວ່າຊັ້ນເນາະ ກະຊິໄປຈ່າຍເງິນໃຫ້ເພິ່ນ 1 ລ້ານ ລາວຢາກໄດ້ອັນວ່າຕູ້ເຢັນ ໂດຍ ນ້ອງທິງນະ ພີ່ນ້ອງເອີຍ ເພາະວ່າເອົາເວລາກິນເຂົ້າກິນນ້ຳຈັ່ງເຢັນຈັ່ງສະບາຍເນາະ ໂດຍ ຢາກໄດ້ຕູ້ເຢັນໃຊ້ໃນຄົວເຮືອນວ່າຊັ້ນ ທາງນັ້ນກໍໄດ້ ໂອ້ ພີ່ນ້ອງເອີຍເນາະ ເອົ້າ ຈັ່ງໃດກໍຈັ່ງຄ່ອຍວ່າກັນຕົວນັ້ນ ພີ່ນ້ອງເອີຍເນາະ ມີແຕ່ຝາກທາງຕູ້ພໍ່ຕູ້ແມ່ນ້ອງລັງເດີ ນົບມືຂຶ້ນເດີ ຂອບໃຈທາງແມ່ເພິ່ນແດ່ເດີ ເພິ່ນຊື້ຂອງອີ່ຫຍັງມາໃຫ້ນີ້. ອ້າວ ຂອບໃຈ. ແມ່ຫຍັງວ່າ ເອີ້ນ ແມ່ໃຈດີ ແມ່ໃຈດີ ແຕ່ວ່າຝາກເຄື່ອງມາໃຫ້ພໍ່ນ້ອງທິງ ພໍ່ນ້ອງລັງ ໃຫ້ໄດ້ເຄື່ອງຈັກແມ່ ເຮົາກໍຊິໄລ່ບໍ່ຮູ້ແລ້ວ ໝົດເທົ່ານັ້ນແຫຼະພໍ່ ທີ່ຮັກທີ່ແພງ ທີ່ແຕ່ເກົ່າກໍເພິ່ນນັ້ນແຫຼະຮັກແພງ ທີ່ເພິ່ນກໍເພິ່ນໄດ້ເດືອນບອກເຮົາ ມັນກໍເສຍແລ້ວນະ ແຕ່ນີ້ຕໍ່ໄປໃຫ້ອາຍຸບຸນຍືນ ໃຫ້ເບິ່ງກັນແຍງກັນນີ້ລະ ເຮົາປັບໄປປັບມານີ້ ແລ້ວ ເຖົ້າເຮົາກໍໃຫ້ເບິ່ງແຍງຫຼັງແຍງກະທິງແຍງທັງພຸ້ນລະ ເຮົາກໍແລ້ວລະ ຄັນເຖົ້ານະ ຄັນບໍ່ໄດ້ເຖົ້າ ເຮົາບອກເຮົາສອນດອກ. ໂດຍ. ເຮົາເບິ່ງ ເຮົາວ່າ ໂອ້ ເບິ່ງໄວ້ເຮືອນຊານເຮົາ ຢາກລົມຢ່າງນັ້ນ ແລ້ວເຂົາລະມາໂຊະມາຊອຍ ແຕ່ຄົນຕ່າງປະເທດ ເພິ່ນຈັກເຮົາບໍ່ຈັກຊື່ຈັກ ເພິ່ນບໍ່ໄດ້ຮູ້ຈັກກັນມາກ່ອນ ພີ່ນ້ອງເອີຍ. ເຂົາໄປຊອຍຊ່ຳລູກ ຊ່ຳແມ່ ຊ່ຳພໍ່ ອັນນັ້ນລະ ເຮົາຈັກເວົ້າແນວໃດເດີ. ເອົ້າ ອັນນັ້ນລະ ຂອບໃຈເດີ. ໂດຍ ຂອບໃຈເດີເນາະ ພີ່ນ້ອງເອີຍ. ຢູ່ດີມີແຮງ ໃຫ້ອາຍຸມັນຍືນ. ເອົາ ຕູ້ແມ່ ຕູ້ແມ່ເນາະ ຂອບໃຈເພິ່ນເດີແມ່. ຂອບໃຈເດີ ຫົວໜ້າໃຈດີເດີ ຢູ່ດີມີແຮງ ອັນລ່ຳອັນລວຍ ເຈັບຍັນໄດ້ ສະກາຍຍັນມີ ອັນຢູ່ດີມີແຮງ ຕູ້ບໍ່ປົນ. ພີ່ນ້ອງເອີຍເນາະ ນ້ອງລັງ ຂອບໃຈແມ່ເພິ່ນແດ່ລູກເນາະ. ຂອບໃຈເດີຊັ້ນເນາະ ທີ່ສົ່ງເຂົ້າຂອງທັງໝົດມາໃຫ້ລູກ. ຂອບໃຈຫຼາຍເດີແມ່ ທີ່ສົ່ງເຄື່ອງຫຼາຍໆນີ້ມາໃຫ້ລູກ. ຂໍໃຫ້ແມ່ຢູ່ດີມີແຮງ ທີ່ໝັ້ນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ກໍເອົາໄວ້ເປັນ ພໍ່ແມ່ມັນແຕ່ງຄົບໃນນີ້ແຫຼະ. ເອົາ ພີ່ນ້ອງເອີຍເນາະ ຕື່ນເຕັ້ນ. ອັນວ່າແມ່ນອີ່ຫຼີບໍ່ ເວົ້າວ່າພວກມັນໃນຂອງບ່າວ ອັນວ່າບ່າວເຜິ້ງເຄີຍຫຼ້າວ່າ ໂອ້ ເກືອບບໍ່ໄດ້ຢູ່ເຮືອນຫຼັງນີ້ວ່າຊັ້ນ. ເກືອບແລ້ວ ເກືອບບໍ່ໄດ້ເລີຍ. ຂີ່ລົດຈັກບໍ່ໄດ້ເລີຍ ຂີ່ລົດຈັກບໍ່ໄດ້ເລີຍ. ເຮົາຍ່າງແຕ່ໄປ ເຮົາວ່າລຸກແຕ່ນອນ ຢາກລົ້ມບໍ່ທັນ ແລ້ວກໍສັດຫົວ ໂອ້ຍ ແລ້ວລະເຮົາວ່າ ໄປບໍ່ໄດ້ແລ້ວບັດນີ້. ໄປບໍ່ໄດ້ແລ້ວ ຄືຊິບໍ່ໄດ້ຢູ່ແລ້ວເຮືອນຫຼັງໃໝ່ນີ້ຕິ. ບໍ່ໄດ້ຢູ່ແລ້ວ. ໂອ້ ຢ່າໄປເວົ້າໄປຊັ້ນເດ້ພີ່ນ້ອງເອີຍເນາະ. ແລະ ພໍ່ຕ້ອງໃຊ້ ຍັງໃຜບໍ່ຢູ່ນັ້ນນະ ໂທເບິ່ງ. ຍັງບ່າວຊຽງພີ່ນ້ອງ ມື້ນັ້ນຍັງເຫຼືອແຕ່ບ່າວຊຽງຜູ້ດຽວກັບ ບ່າວຊຽງກໍເດີ. ເອົານຳບ່າວຊຽງ. ເອົາ ເຮົາບໍ່ມີເງິນເດ້ໃນນັ້ນນະ ບໍ່ມີເງິນ ແຕ່ວ່າມັນວ່າທີມງານມັນໄປໝົດແລ້ວ. ແຕ່ວ່າເຂົາລູກເຮົາຍັງບໍ່ຈັກເປັນຫຍັງນະ. ມີຢູ່ດອກເງິນແຖມ 2 ລ້ານ ຄັນໄດ້ 2 ລ້ານລະໄປກວດ. ເອົາ ກະດີອົກດີໃຈນຳເນາະ ຫັນແຮງຂຶ້ນ. ເອົາພໍ່ເດີ ກິນເຂົ້າຫຼາຍໆ ພັກຜ່ອນໃຫ້ພຽງພໍເນາະ. ມີແຕ່ເກັບເຂົ້າຂອງນີ້ໄວ້ພີ່ນ້ອງເອີຍ. ມີສາດສອງຜືນເດີພີ່ນ້ອງເນາະ ລືມເບິ່ງ ລືມບອກແມ່ເພິ່ນ ມີສາດສອງຜືນ. ເອົາເນາະ ເກັບໄວ້ ດຽວອາຈານຊິມາອັບເດດເບິ່ງໃໝ່ອີກເນາະ. ໄປຊັ້ນເນາະ ມື້ນີ້ສະບາຍດີເດີ. ສະບາຍດີ. ໄປໆ ພີ່ນ້ອງເອີຍ ເກັບໄວ້ ເກັບໄວ້ເນາະ ເຂົ້າເຈົ້າເອົາເນາະ. ອັນໂຕນີ້ນັ້ນ ດຽວໃຫ້ແມ່ເພິ່ນບອກອີກກ່ອນ ວ່າຊິໃຫ້ແມ່ ຄືຊິໃສ່ນ້ຳຫັ້ນແຫຼະ. ໃສ່ນ້ຳກ່ອນ ໃສ່ນ້ຳກ່ອນ ໄວ້ນີ້ກ່ອນ. ໂອເຄ ໂອເຄ ເອົາ ລາວບໍ່ຢາກກັນໃຊ້ພີ່ນ້ອງເອີຍ. ລາວແພງຂອງລາວວ່າຊັ້ນ. ໂອ້ຍເນາະ ເອົາເນາະ. ພີ່ນ້ອງເອີຍເນາະ ເຂົ້າຂອງທັງໝົດທັງມວນນີ້ກໍຂອງທາງແມ່ໃຈດີເພິ່ນເນາະ ອີຫຼ້າເດີ. ເນາະ ພີ່ນ້ອງເອີຍ ກໍດີໃຈນຳເນາະ ເຮັດໃຫ້ເພິ່ນພູມໃຈໃນໂຕຊຸມເຈົ້າເດີເນາະ. ເພິ່ນກໍບໍ່ໄດ້ຫວັງຢາກໃຫ້ຊຸມເຈົ້າຕອບແທນຫຍັງ ພີ່ນ້ອງເອີຍເນາະ ມີແຕ່ຢາກໃຫ້ຊຸມເຈົ້າຮັກແພງກັນເນາະ ດູແລເຮືອນຊານ ຮັກຄອບຮັກຄົວ ຮັກອ້າຍຮັກນ້ອງເນາະ ບໍ່ຜິດບໍ່ເລວກັນ ສ່ຳນັ້ນກະສ່ຳຕອບບຸນແທນຄຸນເພິ່ນແລ້ວເນາະ. ດີໃຈນຳຫຼາຍໆມື້ນີ້. ເອົາ ດຽວຄລິບໜ້າລາວບ່າວຊິມາເບິ່ງໃໝ່ເນາະ ການຢູ່ການກິນຂອງຊຸມເຈົ້າ ດຽວບ່າວຈັນຊິມາບອກມາສອນ ຍັງມີຫຼາຍຢ່າງຢູ່ເນາະ. ກະຊັ້ນກະເຮັດບໍ່ເປັນ. ຮະ? ເຮັດບໍ່ເປັນ. ພີ່ນ້ອງເອີຍ ບໍ່ຕ້ອງເກງເດີ ຢູ່ກັບລາວບ່າວກະເນາະ ເຖິງລາວບ່າວຈະບໍ່ໄດ້ມາລົມມາຄຸຍສ່ວນໂຕກະເນາະ ໃຫ້ປົກກະຕິເດີ ຄືເຈົ້າກັບລຸງໜວດນີ້. ລຸງໜວດອະ ຍັງຮູ້ວ່າລຸງໜວດອະ. ກໍເພິ່ນມັກເວົ້າຫຍອກ ລະມັກເວົ້າໃສ່ວ່າເຮົາຂີ້ຮ້າຍ. ເອີ ກໍຢາກເວົ້າຄືນ. ພີ່ນ້ອງ ເອີຍ ບໍ່ ປົກກະຕິຢູ່ແລ້ວ ເພິ່ນມາຫາຕະຫຼອດ. ບ່າວກໍມາຫາຢູ່ ແຕ່ເມືອກັບກໍກັບ. ນີ້ກໍດົນບໍ່ໄດ້ມາກໍເລີຍ ເນາະ ລາວບັດມາຄູ່ມື້ຄູ່ມື້ເນາະ. ເອີ ເອົາ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ ບໍ່ຕ້ອງເກງ ບໍ່ຕ້ອງອັນອາຍເດີເນາະ. ລາວເວົ້າມາຊ່ອຍພີ່ນ້ອງເອີຍເນາະ. ໂອ້ຍ ເຫັນກັນຕັ້ງແຕ່ນ້ອຍໆພຸ້ນ ຍັງບໍ່ລືມກັນຢູ່ເນາະ. ລາວເວົ້າແລ້ວມາເລື້ອຍກວ່າໝູ່ໃນບ້ານນີ້. ຜູ້ຫ້ອງນົງຫ້ອງນ້ຳອີຫຍັງແລ້ວເບິດ ບໍ່ເຄີຍໄດ້ເຫັນເນາະ. ແລ້ວຂ້ອຍຢູ່ໃນເຮືອນຕະຫຼອດ. ດຽວມື້ໜ້າລາວເວົ້າຊິຈັບຄໍເຈົ້າອັນໃສ່ພັດຂອງກິນເນາະ. ໂອ້ຍ ພີ່ນ້ອງເອີຍ ເອົາ ໂອເຄຊັ້ນເນາະ ໄປກ່ອນຊະນ້ອງ ຄລິບນີ້ເນາະ. ສະບາຍດີປ້າລຸງແດ່. ເອີ ດີໃຈນຳເດີ ເກັບໄວ້ເດີ ເຂົ້າຂອງເດີ. ໂອເຄ ມາເນາະ ມື້ອື່ນດຽວລາວເວົ້າຊິສັ່ງອັນສີຊັອກໂກແລັດມາໃຫ້ພີ່ນ້ອງເອີຍເນາະ. ບ້ານກະໃກ້ແລ້ວເນາະ ໄມ້ມັນກະຢາກຊິຈົງໆໜ້ອຍໜຶ່ງເນາະ ມີແຕ່ບາດເພິ່ນຕອກເພິ່ນຫຍັງໃສ່ພຸ້ນແຫຼະ ມັນຈັ່ງຊິເຂົ້າກັນກວ່ານີ້ແດ່ເນາະ. ເພາະວ່າໄມ້ມັນເປັນໄມ້ທີ່ ໄມ້ດິບແດ່ພີ່ນ້ອງເອີຍເນາະ ກະລະອຽດເບິດເນາະ ທຸກສິ່ງທຸກຢ່າງເນາະ ເຂົ້າແບບເຂົ້ານັ້ນເປຍ ພີ່ນ້ອງເອີຍ. ກະຕິດຕາມເບິ່ງແລ້ວກັນ ມື້ອື່ນເຈີກັນອີກແລ້ວກັນເນາະ ພີ່ນ້ອງເນາະ. ຄລິບນີ້ທາງບ່າວຈັນຂໍໂຕກ່ອນເນາະ ພົບພໍ້ກັນໃໝ່ອີກເດີຄລິບໜ້າພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ຄລິບນີ້ກໍຂໍຂອບອົກຂອບໃຈທາງແມ່ເນາະ ແມ່ໃຈດີພີ່ນ້ອງເອີຍເນາະ. ເພິ່ນເປັນຄົນໄທ ແຕ່ວ່າເພິ່ນໄປຢູ່ທາງປະເທດສະວິດເຊີແລນເນາະ. ແມ່ໃຈບຸນແມ່ໃຈພະພີ່ນ້ອງເອີຍເນາະ ຊ່ອຍຄູ່ຊ່ອຍຄົນມາຫຼາຍຄອບຄົວແລ້ວເນາະ ແຕ່ວ່າແມ່ເພິ່ນບໍ່ປະສົງອອກນາມເນາະ. ເພິ່ນບໍ່ຢາກອອກຊື່ອອກສຽງພີ່ນ້ອງເອີຍ. ກະຂໍໃຫ້ແມ່ຈົ່ງໄດ້ບຸນໄດ້ກຸສົນເນາະ. ຂໍໃຫ້ຜົນບຸນນີ້ເນາະ ກັບຄືນຫາແມ່ເດີເນາະ ຮ້ອຍເທົ່າພັນເທົ່າພຸ້ນເດີແມ່ເນາະ. ຊ່ອຍມາສ່ຳນີ້ກະຂໍໃຫ້ໄຫຼຄືນຫາເຈົ້າຮ້ອຍເທົ່າພັນເທົ່າພຸ້ນເນາະ ພີ່ນ້ອງເນາະ. ເອົາ ຄລິບນີ້ຂໍໂຕກ່ອນພີ່ນ້ອງ ພໍ້ກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ໄປ.